ປັນຈັ່ງໃດໂລ ມື້ນີ້ໄດ້ເທຣດແລ້ວບໍ່? ໂອ້ ມື້ນີ້ກຳໄລໜ້ອຍໜຶ່ງ 50 ປາຍຫຼຽນ. ມື້ນີ້ອ້າຍກະເຂົ້າໄປເທຣດເມື່ອກີ້ ຄ່ອນຂ້າງວ່າຕະຫຼາດເຂົ້າຍາກ ເປັນມື້ວັນຈັນເນາະ. ແຕ່ມື້ນີ້ຈະມາໃຫ້ໂລເບິ່ງທີ່ອ້າຍເທຣດເນາະ. ໂອເຄ. ກະຄືຈະມາເຂົ້າກຣາຟຂອງດອດຄອຍເນາະ ພຽງອໍເດີດຽວຈະເປັນການ all in ເລີຍ. ໂອ້ all in ຖ້າຫາກວ່າວິນກະຄືຈະຢຸດເລີຍໃນການເທຣດຂອງເຮົາມື້ນີ້. ໂອເຄ. ດຽວມາຕິດຕາມນຳກັນເລີຍ. ໂອ້ ມາ ດຽວຈະມາເບິ່ງກຣາຟດອດຄອຍເນາະ ກະຄືຈະມາ all in ໃນງົບ 150 ຫຼຽນເນາະ ເປັນການເທຣດມື້ນີ້ຂອງເຮົາເນາະ. ໂອ້ ອໍເດີນີ້ເລີຍຫວາ? ແມ່ນ ອໍເດີນີ້ເລີຍ ບາຍຂຶ້ນເນາະ. ຊື້ເນາະ. ອອກຝັ່ງຊື້ ໝັ້ນໃຈຫຼາຍເລີຍ ອໍເດີນີ້. ສາເຫດທີ່ວ່າອ້າຍອາເລັກຊື້ຂຶ້ນນີ້ເປັນຫຍັງຊື້ຂຶ້ນ? ເພາະວ່າອ້າຍມັກເທຣດເປັນປະຈຳ ອ້າຍຈະເບິ່ງໂຊນນີ້ ລາຄາເກົ່າຂອງມັນຢູ່ສາມຈຸດເນາະ. ອໍ ຫຼັກໆເລີຍເນາະ. ໂອເຄ. ຄືຈຸດນີ້ຈະເປັນລາຄາແລກເລີຍ ແລະ ຈຸດນີ້ເປັນລາຄາສອງທີ່ມັນມີການກັບໂຕຂຶ້ນເປັນຂຽວ ແລະ ໂຕນີ້ຕ້ອງເປັນລາຄາທີສາມຂອງມັນໄດ້ແນ່ນອນ. ອໍ ເພາະວ່າເຄີຍເທຣດນະ ໃນຈຸດໆນີ້ນີ້ຫຼາຍເລີຍເນາະ. ຈັ່ງໃດ? ແລະ ທຳກຳໄລໄດ້ສູງ ເຫັນບໍ່? ງ່າຍໆ ກໍຄືແນວຮັບແມ່ນບໍ່ນີ້ນະ? ແມ່ນໆ ເນາະ. ອໍ ງາມໆເລີຍ. ໂອເຄ ໂອເຄ. All in ຢູ່ທີ່ 150 ຫຼຽນ ສາມາດມີກຳໄລຢູ່ ນະປັດຈຸບັນພອດຢູ່ 292 ຫຼຽນເນາະ ເກືອບເຂົ້າ 300. ໂອ້ ສຸດຍອດເລີຍແຫຼະ. ງ່າຍໆ ກໍຄືຖ້າມັນລົງມາຕ່ຳໂຊນຕົວເກົ່າມັນເນາະ ກໍຄືແນວຮັບທີ່ວ່າອ້າຍເລັກບອກໄປເມື່ອກີ້ນີ້ນະ ກໍຄືມັນຊື້ຂຶ້ນເລີຍເນາະ. ແມ່ນເນາະ. ແຕ່ກໍຄືໃນລາຄານັ້ນຈະເປັນລາຄາເກົ່າທີ່ມັນເຄີຍມີການຣີເຈັກໃຊ້. ສະນັ້ນ ຫາກວ່າມັນເກີດສາມຄັ້ງ ເຮົາສາມາດຊື້ຂຶ້ນໄດ້ແບບໝັ້ນໃຈ 100 ເປີເຊັນເລີຍ. ໂອເຄ ໂອເຄ ຄືເມື່ອກີ້ນີ້ເລີຍເນາະ. ແມ່ນ ຄືເມື່ອກີ້ເລີຍ. ຫາກວ່າມັນເກີດຢູ່ສອງຈຸດແລ້ວ ຈຸດທີສາມ ຄືໃນອະນາຄົດຄືເທຣດເລີຍ. ໂອເຄ ໂອເຄ ພໍເຂົ້າໃຈຢູ່ ງ່າຍໆເນາະ ບໍ່ຍາກ ບໍ່ຍາກ. ຖ້າວ່າຄົນໃດທີ່ໄດ້ເຂົ້າມາສຶກສາເນາະ ໂອກາດທຳກຳໄລ